ມີພາສີດີກວ່າ ວ່າໃຊ້ຄວາມເປັນມວຍ ໄອຄິວມວຍ ຖືວ່າຝີມືລ້ວນໆເລີຍ ຫັກມາ ໂອ້ຍ ອັດດ້ວຍເຂົ່າຂວາ ເຂົ່າຂວາ ໂອ້ ລຳບາກສຳລັບທາງດ້ານສາຍຊົນ ຍ່າງກໍຍ່າງບໍ່ຈຳ ເດີນກໍເດີນບໍ່ເຕັມທີ່. ເບິ່ງຍົກທີ 5 ຍົກສຸດທ້າຍ ຈະມີອາວຸດທີເດັດໃດໃດ ຕ້ອງອອກແລ້ວ ມີອາວຸດຕ້ອງອອກ ທີເດັດຈະມີແນວໃດ ສຳລັບ 3 ນາທີ ຍົກທີ 5 ບໍ່ມີການຕໍ່ເວລາ ຈະແກ້ມືໄດ້ຫຼືບໍ່ ສຳລັບທາງດ້ານສາຍຊົນ ສິດໂຕພາລຸງ. ສ່ວນທາງດ້ານມຸມສີຟ້າ ແສງທຽນນ້ອຍ ຖືວ່າລີລາສວຍງາມ ໄອຄິວຄວາມເປັນມວຍ ເບິ່ງວ່າທາງດ້ານສາຍຊົນຈະນັບຈະນັອກໄດ້ຫຼືບໍ່. ໂດນຖີບຈັງຫວະນີ້ ຍ່າງເຂົ້າແຕ່ວ່າອາວຸດບໍ່ອອກ ອອກແຂ້ງນີ້ ອາວຸດໜຶ່ງສອງໝັດ ໂອ້ຍ ໂຕ້ດ້ວຍແຂ້ງຂວາ ສຳລັບທາງດ້ານສາຍຊົນ ຍ່າງເຂົ້າໃຫ້ ວາງແຂ້ງເຂົ້າດອກນີ້ ມາແລ້ວ ມາແລ້ວ ແຂ້ງຕ້ອງອອກໄວໆ ອາວຸດຕ້ອງອອກໄວໆ ໂອ້ຍ ແຂ້ງຂວາຂອງທາງດ້ານແສງທຽນນ້ອຍກໍໂຕ້ຄືນມາຄືກັນ ໃຊ້ຝີມື ໃຊ້ຈັງຫວະ ບໍ່ແລກ ບໍ່ສ່ຽງແລ້ວ ເພາະວ່າຄະແນນນຳໜ້າຢູ່. ເບິ່ງວ່າຈະມີປາຕິຫານເກີດຂຶ້ນຫຼືບໍ່ ສຳລັບທາງດ້ານສາຍຊົນ ຍ່າງເຂົ້າເຕະ ອອກແຂ້ງຂວາ ໄລ່ແຂນວົງໃນ ໝັດຢ່າງດຽວ ໝັດຢ່າງດຽວ ອາວຸດອື່ນລືມໄວ້ບ້ານ ສາຍຊົນ ໝັດຢ່າງດຽວ ແຕ່ວ່າເຕະເປີດທາງອອກແຂ້ງຂວາ ແລ້ວຍ່າງເຂົ້າຫາສະກັດຖີບໄປ ແຕ່ວ່າແສງທຽນນັ້ນຖືວ່າມີໂຕ້ລົບກວນຢູ່ຕະຫຼອດ. ໂອ້ ມີໝັດ ໂອ້ ສຽບແຂ້ງຊ້າຍ ແຂ້ງຂວາດອກນີ້ ໂອ້ໂຫ ເຕັມໆ ຂຶ້ນມາ ສາຍຊົນກໍຖືວ່າມີສອກ ເອົາຕີມາໄປ ໂອ້ ເດີນ ເດີນ ສາຍຊົນ ຍັງມີໂອກາດ ມີເລື່ອງແນ່ນອນ ຕົງນີ້ເຂົ້າຂວາ. ໂອ້ ທາງດ້ານແສງທຽນນ້ອຍກໍບໍ່ປ່ອຍໃຫ້ສາຍຊົນເຂົ້າມາອອກອາວຸດໄດ້ຢ່າງຕໍ່ເນື່ອງ ກໍມີໂຕ້ ມີບັງ ມີຖຽງຄືກັນ ສຳລັບທາງດ້ານແສງທຽນນ້ອຍ ສິດຈານເສີດ. ໂໜກແກ້ມຂອງທາງແສງທຽນນ້ອຍປູດຂຶ້ນທັນທີ ປະໝາດບໍ່ໄດ້ ໂອ້ຍ ແມ່ໄມ້ມວຍລາວປະໝາດບໍ່ໄດ້ ໝັດເຕະເຂົ້າສອກອອກໄດ້ທຸກເວລາ. ເວລາລະຄັງຍັງບໍ່ດັງ ຢ່າຊະຟ້າວວາສະໜາ. ໂອ້ ກ່ອນຈາກຟາກເຂົ້າຂວາ ແສງທຽນນ້ອຍ ສິດຈານເສີດ ມຸມຟ້າ ມຸມແດງຍ່າງເດີນ ບີ ອັດໃຫ້ໄດ້ ໄປ ໄດ້ບໍ່? ບໍ່ຊັດເຈນ ວາງແຂ້ງດອກນີ້ເຂົ້າ ໝັດ ແສງທຽນນ້ອຍ ສາຍຊົນເຕະ ອອກແຂ້ງຂວາ ສາຍຊົນຕີ ຍັງບໍ່ຕໍ່ເນື່ອງຢູ່ ອອກໄດ້ຍັງບໍ່ຊັດເຈນ ອອກຕ້ອງອອກໃຫ້ໄວ ອອກໃຫ້ດຸເດືອດ ອອກໃຫ້ໄດ້ນ້ຳໜັກ. ເອີຍ ອ້າວ ມາແລ້ວ ມາແລ້ວ ແຂ້ງໝັດນີ້ ໂອ້ຍ ໜ້າເງີກໜ້າຫງາຍໄປສຳລັບທາງດ້ານແສງທຽນນ້ອຍ. ເອົ້າ ທັນຫຼືບໍ່? ໄລ່ທັນຫຼືບໍ່? ສາຍຊົນ ສິດໂຕພະລຸງ ທັນຫຼືບໍ່? ເລັ່ງເຄື່ອງ. ໜ້າເສຍດາຍອາຈານ ຖ້າວ່າອັດແຕ່ຍົກ 4 ນີ້ມີເລື່ອງແນ່ນອນເນາະ ການແກ້ເກມຂອງທາງທີມເສື້ອແດງ ຫຼືວ່າມຸມແດງນີ້ ໂອ້ ຜິດພາດໃນຍົກທີ 4 ຖ້າວ່າເດີນຄືຍົກ 5 ແສງທຽນອາດຈະເປີດຍົກ. ໂອ້ ໂອ້ ໜ້າເສຍດາຍ ໜ້າເສຍດາຍອີ່ຫຼີ ໄລ່ມາໄລ່ເອົາກາງຍົກ 5 ໜ້າຈະເປີດເກມແຕ່ຍົກ 4. ແມ່ນແລ້ວອາຈານ. ໄປເຮັດຫຍັງຢູ່ໃນໄລຍະກາງຍົກ 4 ຍົກ 4. ແມ່ນແລ້ວ. ໜ້າເສຍດາຍແທນສຳລັບທາງດ້ານສາຍຊົນ ສິດໂຕພະລຸງ. ເຈົ້າ. ອອກບໍ່ຕໍ່ເນື່ອງ ເພາະວ່າສີມືນີ້ບໍ່ທັນມຸມສີຟ້າຢູ່ແລ້ວ. ເອົາ ລໍຖ້າ ເຈົ້າ ລໍຖ້າຜົນການຕັດສິນຢ່າງເປັນທາງການຈາກກຳມະການສາມທ່ານຢູ່ດ້ານລຸ່ມ ອອກຄະແນນໄປທີ່ມຸມໃດ. ໂອ້ ຟ້າບໍ່ຜ່າ ເປັນອັນວ່າກຳມະການຊູມືໃຫ້ທາງດ້ານມຸມສີຟ້າ ແສງທຽນນ້ອຍ ສິດຈານເສີດ ເອົາຊະນະຄະແນນຢ້ຳແຄ້ນ ສາຍຊົນ ສິດໂຕພະລຸງ ໄປຢ່າງຂາດລອຍ. ໄປພັກຊົມໂຄສະນາສິ່ງທີ່ໜ້າສົນໃຈບັນເທີງທ່ານຜູ້ຊົມ ແລະ ຈຶ່ງມາພົບກັບຄູ່ເອກ ສິງເໜືອ ສິດຈານເສີດ ຈາກ ສປປ ລາວ.